ຮອດໂລບໍ່? ອາແຄນ ຮອດບໍ່ໂລນີ້ບໍ່? ບໍ່ຮອດເນາະ. ໂອ້ ເອົາ ຕອນນີ້ກະກຳລັງເຂົາເຮັດກຽມແລ້ວເດ້ ຮອດແລ້ວ ຮອດຍາມລະດູ ເດືອນ 4 ເດືອນ 3 ຕ້ອງມີໄຂ່ບົດ ໄຂ່ມົດ ແລ້ວກະໄຂ່ມົດແດງ ທຸກຄົນເອີຍ. ຕອນນີ້ຜູ້ເຈົ້າຂອງເຮັດ ແລ້ວກະຫຼັງຈາກຢູ່ບ້ານນີ້ ໄປຫາຢູ່ຕາມດົງປ່າ ກະຄືໄປຂາຍ. ເອົາ ເອົາ ສະບາຍດີທຸກຄົນ ຕອນນີ້ກະຄືວ່າທ່ຽວຊົມຢູ່ທີ່ໝູ່ບ້ານ ກະຄືບໍ່ໄດ້ໄປອອກນອກແລ້ວມື້ນີ້ ກະເຂົາເຈົ້າມາປ່ອນບັດຈັດຕັ້ງຂອງປະເທດໃໝ່ ກະເຂົາຫວງຫ້າມໄດ໋ ເຂົາຫວງຫ້າມບໍ່ໃຫ້ໄປອອກນອກທຸກຄົນເອີຍ. ກະມື້ນີ້ຫາເບິ່ງຮັບຊົມ FC ຫຼາຍໆ ກະອັນນີ້ມັນກຳລັງກຽມຢາກປ່ອນບັດເລືອກຕັ້ງ. ກະຈຸດນີ້ແມ່ນຈຸດບ່ອນເຂົາເຈົ້າຫຼິ້ນກະຕໍທຸກຄົນເນາະ. ກະຄືມື້ນີ້ກະອັບເດດຂອງໝູ່ບ້ານເຮົາເອງໄດ໋. ຫຼາຍໆ FC ກະບໍ່ຮູ້ວ່າຊ່ອງຢູທູບບໍ່ໄດ້ໄປໃສ ກະເຂົາເຈົ້າຫ້າມໃຫ້ໄປ ເຂົາເຈົ້າຫ້າມໃຫ້ໄປ ແລ້ວກະເລື່ອງການໄປນີ້ກະເຂົາບໍ່ໄດ້ປ່ອຍທຸກຄົນເອີຍ. ອັນນີ້ກະໝູ່ບ້ານເຂົາເຈົ້າເອງ ກະຄືຊ່ຳນີ້ລະເນາະທຸກຄົນ. ກະທ່ຽວຮັບຊົມມື້ນີ້ກະປະມານ 8 ໂມງກາຍ ຍັງບໍ່ທັນເຂົ້າປ່ອນບັດເລືອກຕັ້ງທຸກຄົນ. ກະຄືຈຸດຂອງໝູ່ບ້ານໃນຄັ້ງອາຍຸ 18 ປີຂຶ້ນໄປກະຕ້ອງເລືອກຕັ້ງເບິດທຸກຄົນເອີຍ. ດຽວຊິພາ FC ຫຼາຍໆຄົນກະເລາະຊົນນະບົດ ກະວ່າເຂົາເຈົ້າຫຼາຍໆຄົນກະຢູ່ເນາະທຸກຄົນ. ກະຄືເຮືອນຊານບ້ານຂອງໝູ່ບ້ານບ່າວລິງເອງເນາະ ກະຄືບໍ່ໄດ້ໄປໃສ ຫຼັງຈາກເຂົາບໍ່ໃຫ້ໄປທຸກຄົນເນາະ. ເຂົາວ່າຕ້ອງປ່ອນບັດຈັດຕັ້ງໂດຍປະເທດ ກະບໍ່ໃຫ້ອອກນອກພຸ້ນ. ແຕ່ຫຼາຍໆຄລິບກະບໍ່ມີອັບເດດມື້ນີ້ກະ ຫຼາຍໆໝູ່ບ້ານກະເຂົາເຈົ້າກະກຳລັງຈະກຽມປ່ອນບັດ. ຕາດອຍ ຕ້ອງປະມານແດດ 8 ໂມງກາຍລະ ບໍ່ທັນໄດ້ປ່ອນ. ເຂົາເຈົ້າຍັງກິນເຂົ້າກິນນ້ຳກ່ອນ ເຂົາເຈົ້າວ່າ. ຕ້ອງທຸກປີ ທຸກປີຄັ້ງໜຶ່ງນະທຸກຄົນ. ທຸກໆປີຕ້ອງຄັ້ງໜຶ່ງ ກະປ່ອນບັດຈັດຕັ້ງ ຕ້ອງທຸກໆປີຕ້ອງມີຄັ້ງໜຶ່ງ ຕ້ອງຮອດປີຮອດລະດູ ແລ້ວກະປ່ອນທຸກຄົນເອີຍເນາະ. ຕອນນີ້ຍັງບໍ່ໄດ້ປ່ອນ ເຂົາເຈົ້າຍັງກິນເຂົ້າ. ອັນນີ້ຕອນນີ້ບ່ອນເຂົາເຈົ້າຕັດຜົມທຸກຄົນເອີຍ ກະຄືຕອນນີ້ກຳລັງກະກຽມປ່ອນບັດຈັດຕັ້ງຄັ້ງເລືອກປະເທດໃໝ່ ຕ້ອງທຸກປີຄັ້ງໜຶ່ງ. ຈຸດນີ້ແມ່ນປະມານ 8 ໂມງ ຍັງບໍ່ທັນປ່ອນທຸກຄົນ. ກະຄືກຳລັງຖ້າກິນເຂົ້າກິນນ້ຳກ່ອນ. ບ່ອນຈຸດນີ້ບ່ອນມີສັນຍານໂທລະສັບ ແລ້ວກະສັນຍານເນັດ ສັນຍານເຟສບຸກ ກະມີຕ້ອງຈຸດນີ້ໃນໝູ່ບ້ານນີ້ກະຄືບ່ອນຈຸດນີ້ລະສອງບ່ອນ ກະບ່ອນຈຸດນັ້ນກະບ່ອນຈຸດນີ້ ເຂົາເຈົ້າໄປຫຼິ້ນກະຄືວ່າຕ້ອງຕອນເຊົ້າປະມານ 8 ໂມງກະສັນຍານມັນຊິແຮງເນາະ ເພາະວ່າຍາມສວຍໆ ແລ້ວກະບໍ່ໄດ້ແຮງທຸກຄົນ ຄືວ່າໂທລະສັບມັນຫຼາຍເຂົ້າຫຼິ້ນ ແຕ່ຕອນນີ້ຍັງສັນຍານດີແລ້ວ ຖ້າເອົາລົງຄລິບກະຍັງໄດ້ເນາະ. ຕອນນີ້ກະບໍ່ໄດ້ໄປໃສ ຫຼັງຈາກເຂົາຫວງຫ້າມບໍ່ໃຫ້ໄປ ຢູ່ບ້ານອື່ນ ຖ້າອັບເດດຢູ່ບ້ານເຮົາເອງກະທ່ຽວຊົມບ້ານເຮົາເອງ. ມື້ນີ້ກະຄືຮັບຊົມຂອງໝູ່ບ້ານເຮົາເອງເນາະທຸກຄົນເນາະ. ຢູ່ຊ່ອງຢູທູບເຮົາກະຫຼາຍໆກະບໍ່ໄດ້ໄປໃສ ຫຼັງຈາກເຂົາເຈົ້າບໍ່ໃຫ້ໄປນອກທຸກຄົນເອີຍ. ອັນນີ້ແມ່ນອັບເດດຂອງວິຖີຊີວິດຂອງຊົນນະບົດເຮົາເອງ ກໍຄືຊ່ຳນີ້ລະທຸກຄົນເນາະ. ກະຢ່າລືມຮັບເບິ່ງຮັບຊົມ FC ຫຼາຍໆຄົນກະມາຕິດຕາມ ແລະ ຝາກກຳລັງໃຈໃຫ້ເຮັດຄລິບຕໍ່ໄປທຸກຄົນ. ເອົາ ສະບາຍດີເດີທຸກຄົນ. ຕອນນີ້ປະມານ 8 ໂມງປາຍ ແລ້ວກະເຂົາເຈົ້າປ່ອນບັດເລືອກຕັ້ງຄັ້ງປະເທດໃໝ່ ທຸກໆປີກໍຕ້ອງມີເທື່ອດຽວທຸກຄົນເນາະ. ກະບໍ່ໄດ້ໄປໃສ ມື້ນີ້ກະເຂົາຫວງຫ້າມບໍ່ໃຫ້ໄປທຸກຄົນເນາະ. ກະຄືຕອນນີ້ກະກຳລັງກະກຽມປະມານ 9 ໂມງ ແລ້ວເຂົາຊິປ່ອນບັດຈັດຕັ້ງເລືອກປະເທດໃໝ່ ແລ້ວກະທາງອັນ ກະທຸກໆປີກໍຕ້ອງມີເທື່ອດຽວທຸກຄົນ. ດຽວຮັບເບິ່ງຮັບຊົມ ກະຂ້ອຍບໍ່ໄດ້ອັບເດດເຂົາປ່ອນບັດ ກະຢ້ານເຂົາເຈົ້າມັນຜິດພາດທຸກຄົນເນາະ. ອັນນີ້ອັບເດດບ່ອນສະຖານທີ່ການມີສັນຍານ ແລ້ວກະບ່ອນອ້າຍນ້ອງຕັດຜົມທຸກຄົນເອີຍ. ບາດນີ້ກະຄືວ່າບ່ອນສະຖານທີ່ເຂົາພັກເຊົາທຸກຄົນ. ຕອນນີ້ກະມີແຕ່ແບ້ງົວຄວາຍກະຫຼາຍ ຢູ່ໝູ່ບ້ານນີ້ ເຂົາເຈົ້າມາປະປ່ອຍທຸກຄົນເອີຍເນາະ. ເອົາ ຄລິບນີ້ກະຊ່ຳນີ້ລະທຸກຄົນເນາະ ຈົບໄປກ່ອນ. ມື້ໜ້າກະອັບເດດໃໝ່ ທ່ຽວຊົມໃໝ່. ມື້ນີ້ກະຄືວ່າແຖວຮັບຊົມ ແລ້ວກະແຖວໝູ່ບ້ານບ່າວລິງເອງເນາະ. ເອົາ ຂອບໃຈຫຼາຍໆ FC ຫຼາຍຄົນຜູ້ຕິດຕາມ ຝາກກຳລັງໃຈໃຫ້ເຮັດຄລິບຕໍ່ໄປທຸກຄົນ.